ສະບາຍດີ, ມື້ນີ້ເຮົາຊິມາສາທິດການໃຊ້ລະຫັດຜ່ານໃນໜ້າຈໍໄອໂຟນ. ໄປເບິ່ງເລີຍເນາະ ຈະມີຂັ້ນຕອນໃດ. ເຂົ້າໄປການຕັ້ງຄ່າ, ເລື່ອນລົງ ແລ້ວໃຫ້ຊອກຫາຄຳວ່າ ທູນໄອດີ ແລະ ລະຫັດ. ຄລິກເຂົ້າໄປ ແລ້ວເລື່ອນລົງມາ ຈະສັງເກດເຫັນເປີດການໃສ່ລະຫັດ, ໃຫ້ເຮົາຄລິກເຂົ້າໄປເລີຍ. ໃນນີ້ມັນຈະມີຕົວເລືອກໃຫ້ເຮົາເລືອກ, ແຕ່ວ່າເຮົາບໍ່ໃສ່ລະຫັດຫົກໂຕ. ເຮົາຈະມາຕົວເລືອກນີ້ ແລ້ວຊອກຫາຄຳວ່າລະຫັດຕົວເລກສີ່ຕົວ. ຄລິກເຂົ້າໄປ ແລ້ວເຮົາໃສ່ລະຫັດທີ່ເຮົາຕ້ອງການເນາະ, ແຕ່ວ່າກໍລະນີຕົວຢ່າງຈະໃສ່ 7799. ມັນຈະໃຫ້ຖາມວ່າ ຕວດສອບຢືນຢັນລະຫັດໃໝ່ຂອງຄຸນ, ຖືວ່າເຮົາຢືນຢັນລະຫັດເກົ່າອີກ 7799 ປຶບ. ມັນຖາມວ່າລະຫັດໄມ່ຕົງກັນ, ລອງອີກຄັ້ງ, ພິມໃສ່ອີກ, ຢ້ານເຮົາພິມຜິດຫັ້ນນະ. ປຶບ ອ້າວ ບໍ່ຖືກ ບາດນີ້ ໂອເຄ ຖືວ່າຖືກລະ. ເມື່ອກີ້ມັນຜິດລັອກໜ້ອຍໜຶ່ງ ໃຫ້ກັບໄປ. ຖືວ່າບໍ່ມີຫຍັງຍາກເນາະ ການໃສ່ລະຫັດຜ່ານໜ້າຈໍນີ້. ຂໍຂອບໃຈທີ່ຕິດຕາມ. ມື້ໜ້າມີຄລິບໃໝ່ຈະເອົາມາລົງຕື່ມໃນການໃຊ້ໄອໂຟນ. ຂໍຂອບໃຈ.